ອັນນີ້ແມ່ນທີມແມ່ຄົວ ໝໍສອນ. ແລ້ວອັນນີ້ເຂົາເອີ້ນວ່າຫຍັງເກາະ? ໄກ່ອົບຫວາ? ອົບໄກ່ ບໍ່ແມ່ນໄກ່ປີ້ງເນາະ. ແຊບ ແຊບຫຼາຍ. ຮອດມື້ແລ້ວເດີ ມື້ນີ້ຖືວ່າເປັນມື້ທີ່ວ່າສິດເກົ່າເພິ່ນຊິມາຢ້ຽມມາຢາມ ເຄື່ອງສຽງເພິ່ນກໍຈັດເຕັມລະບົບແລ້ວມື້ນີ້. ນີ້ກໍມີຫຍັງແດ່ວະ ເຄື່ອງສຽງ ມີຊຸດເຄື່ອງປຸງເຮົາ ໄດ້ກະກຽມຕ້ອນຮັບສິດເກົ່າ ເຂົາເຈົ້າຊິມາຢ້ຽມຢາມຫັ້ນເນາະ ເຮົາກໍໄດ້ກະກຽມເຄື່ອງສຽງຈຳນວນໜຶ່ງ ກໍບໍ່ໄດ້ວ່າສຸດໃຫຍ່ສຸດໂຕໃຫ້ວ່າ ສຸດທຳມະດາ. ຂໍຖາມເຈົ້າເລື່ອງລາວເກົ່າ ເປີດເຜີຍຄວາມ ຊຸດນ້ອຍຂອງເຮົາເອງ ຢາກຖາມຫົວໃຈວ່າ ຕອນນີ້ກໍຄູອາຈານເຮົານັ່ງລໍຖ້າສິດເກົ່າ ເຊິ່ງບໍ່ທັນມາ ສິດລຸ້ນທີ່ຈົບ ມ.6 ສົກຮຽນ 2023-24 ໃນວັນທີມື້ນີ້ເນາະ ວັນທີ 13 ເມສາ 2025 ເປັນຄູອາຈານລໍຖ້າ. ເຫັນຢູ່ນີ້ ເຫັນຢູ່ບໍ່? ອັນນີ້ຕິສິດເກົ່າ. ໂອ້ ມີແຕ່ຜູ້ງາມ ຜູ້ໜ້າຮັກເລີຍ ສິດເກົ່ານີ້ເນາະ ມີແຕ່ຜູ້ຫຼໍ່ໆໝົດ. ສະບາຍດີ ສະບາຍດີອາຈານ ສະບາຍດີ ສະບາຍດີ. ເວົ້າຟັງຄວາມເດີມື້ນີ້ເດີ. ສະບາຍດີອາຈານ. ອັນນີ້ມັນສິດເກົ່າ. ໃຫ້ເຈົ້າລະໄດ ຢາກໄດ້ວິວທີ່ນີ້ນະ. ອັນນີ້ເຮັດເອົາຫ້ວຍຕິຫຍັງແມ່ນບໍ່? ໃຊ້ຄຳຍິງເຮັດເອົາຫ້ວຍ. ຈົບບໍ່ໄດ້ແດ່ ອາຈານ ເປັນອົງຄະລັກ. ອໍ ອັນນີ້ອົງຄະລັກຫວາ? ເພາະວ່າເອົາຫ້ວຍເດ້. ໂອ້ ອົງຄະລັກຈາກຄຳຍິງເຮົາໄດ້ນະ ຄ່າຈ້າງມານີ້ 150,000 ເດ້ 150,000. ມື້ນີ້ນັກຮ້ອງບໍ່ມີເລີຍມື້ນີ້ ໂຄສົກກໍບໍ່ໄດ້ເອົາມາ ເຮົາວ່າມາແຕ່ຄີບອດຢ່າງດຽວ. ນັກຮ້ອງມື້ນີ້ກໍຊິແມ່ນເອົາຄູອາຈານເຮົາຢູ່ນີ້ແຫຼະເນາະ. ກະກຽມເຊັກໄວ້ ຖ້າເພິ່ນເຊັກສາວ. ຄີບອດນີ້ຄືວ່າແອດມິນດິນເອງເລີຍ ລອງຜິດລອງຖືກໄປແຫຼະ. ລອງເຊັກເບິ່ງກັນເນາະ. ລອງເຊັກກ່ອນ ລອງເຊັກຊາວມັນກ່ອນ. ຊາວມັນກ່ອນເນາະ. ເນາະ ເຮົາ ເດີ. ຂໍອະນຸຍາດຢູ່ເທິງກ່ອນເດີພີ່ນ້ອງເດີ ເມົາແລ້ວຄ່ອຍລົງໄປ. ງານທີ່ມີຄວາມໝາຍໃນມື້ນີ້ເນາະ ຮຽນສະເໜີທ່ານອາຈານສົມພົງ ວົງຈິດເນາະ ຜູ້ອຳນວຍການໂຮງຮຽນມະຫາສອນຫຼວງພູນ ພ້ອມດ້ວຍຄະນະ ຂໍໃຫ້ກຽດເຂົ້າຮ່ວມຂໍຊົມເຊີຍ. ແລ້ວກະຮຽນສະເໜີທ່ານອາຈານຄຳພັນ ພົມມະຈັນເນາະ ອະດີດຜູ້ອຳນວຍການໂຮງຮຽນມະຫາສອນຫຼວງພູນ ຂໍໃຫ້ກຽດເຂົ້າຮ່ວມຂໍຊົມເຊີຍ. ແລ້ວກະຮຽນສະເໜີທ່ານ ລາສີນວນເນາະ ອັນນີ້ກະຖືວ່າເປັນຮອງນາຍບ້ານ ໃນນາມຕາງໜ້າປະທານສະມາຄົມພໍ່ແມ່ນັກຮຽນ ຂໍໃຫ້ກຽດເຂົ້າຮ່ວມເນາະ. ແລ້ວກະມີບັນດາຄູອາຈານ ຂໍໃຫ້ກຽດເຂົ້າຮ່ວມຂໍຊົມເຊີຍ. ພິເສດກໍມີສິດເກົ່າມະຫາສອນຫຼວງພູນເນາະ ກໍຄືສິດເກົ່າສົກ 2003-2004 ເນາະ ມີແຕ່ຮູບຫຼໍ່ໆ ຈຳນວນງາມໆ 60 ກວ່າທ່ານເນາະ ຂໍໃຫ້ ມີແຕ່ຮູບງາມໆນະ ຢ່າງພຽງຂໍຊົມເຊີຍ. ຖືວ່າໂອກາດຕໍ່ໄປນີ້ເນາະ ຂໍຮຽນເຊີນທາງຕາງໜ້າສິດເກົ່າ ມີແຕ່ຮູບຫຼໍ່ໆ ຮູບງາມຫວາ ຈະໄດ້ຂຶ້ນກ່າວຈຸດປະສົງເນາະ ຂໍຊົມເຊີຍ ເຊີນເນາະ ຕາງໜ້າສິດເກົ່າເນາະ ຂໍມາກ່າວຈຸດປະສົງໃນມື້ນີ້ເນາະ. ຂໍອະນຸຍາດນຳ ໂອ້ ແຮງເກີນໄປເນາະ ນຳທ່ານເນາະ ເພາະວ່າຢືນດົນບໍ່ໄດ້ ຂໍອະນຸຍາດນັ່ງເນາະ ເພາະວ່າອາຈານສົມພົງຊິບໍ່ໃຫ້ລາວຢືນ ເອົາລາວນັ່ງກ່ອນ. ກ່ອນອື່ນຂໍຮຽນທ່ານອາຈານສົມພົງ ຜູ້ອຳນວຍການໂຮງຮຽນທີ່ເຄົາລົບ ໄປນີ້ຊະເນາະ ມັນໄດ້ໝົດທຸກຄົນແຫຼະ ເຄົາລົບນັບຖືມາຍັງອຳນາດການປົກຄອງບ້ານສຸວັນນະພູມ ນັບຖືຮັກແພງມາຍັງບັນດາທ່ານແຂກທີ່ມີກຽດ ຕະຫຼອດຮອດບັນດາສິດເກົ່າທີ່ມາເຂົ້າຮ່ວມໃນທີ່ນັບຖືຮັກແພງ ທຸກຄົນເລີຍ. ສະນັ້ນ ຂ້າພະເຈົ້າຂໍຕາງໜ້າໃຫ້ແກ່ສິດເກົ່າເນາະ ຄືວ່າໄດ້ຮັບການມອບໝາຍຈາກໝູ່ຄູ່ແຫຼະເນາະ ໃຫ້ມາຕາງໜ້າຂຶ້ນມີຄຳເຫັນສະເໜີຈຸດປະສົງເນາະ ຢູ່ໃນທີ່ນີ້ເນາະ. ສະນັ້ນ ຂ້າພະເຈົ້າຂໍອະນຸຍາດ ທາງທີມເຮັດເປັນໜ້າ ເພາະວ່າທ່ານຮອງແຂກກໍຄືທ່ານ ຕາງໜ້າສິດນີ້ນະ ຕາງໜ້າສິດເກົ່າເພິ່ນຊິມອບ. ຕາງໜ້າມອບກ່ອນ ມາເບິ່ງນີ້ພີ່ ເກົ່ານະ ຕາງໜ້າມອບກ່ອນ. ແມ່ນບໍ່? ເນາະ ຖືວ່າລາຍການມອບຂອງເຮົາກໍຄືເປັນເງິນສົດ ທີ່ວ່າພວກສິດເກົ່າເຮົາໄດ້ລະດົມເນາະ ເພື່ອມອບເງິນສົດຈຳນວນ 8 ລ້ານກີບເນາະ. ຖືວ່າລາຍການມອບກໍຄືເງິນສົດ 8 ລ້ານກີບ ແລ້ວກໍເບຍ 15 ລັງເນາະ ແລ້ວກໍໄກ່ອົບມູນຄ່າ 2 ລ້ານກີບ ນ້ຳດື່ມ 10 ແພັກເນາະ ແລ້ວກໍນ້ຳກ້ອນ 100 ໂລເນາະ. ມາສິດເກົ່າມອບ ແລ້ວກະພິເສດເນາະ ທີ່ນີ້ທາງທ່ານທອງຂຽນ ສີບຸນເຮືອງເນາະ ເພິ່ນຈະໄດ້ມີວັດຖຸປັດໄຈເປັນນ້ຳຢາ ແລ້ວກະສະໄລເນາະ ທີ່ວ່າຈະມາມອບໃນມູນຄ່າ 1 ລ້ານ 5 ແສນກີບເນາະ. ໂອເຄ. ຂໍມອບ ຂອງຂວັນວັນເກີດຕ້ອງເປັນ ຂໍສະແດງຄວາມຊົມເຊີຍເນາະ ທາງສະຫາຍເນາະ ທີ່ວ່າມີຈິດໃຈເນາະ ທີ່ໄດ້ປະກອບສ່ວນມອບອຸປະຖຳໂຮງຮຽນ. ເອົາມາເບິ່ງທີມແມ່ຄົວເດ້ເນາະ ທີມແມ່ຄົວໂຮງຮຽນມສ ນ້ຳພຸນ. ໂອ້ຍ ມີແຕ່ຮູບຫຼໍ່ໆ ຮູບງາມໆໝົດເດ້. ອັນນີ້ແມ່ນທີມແມ່ຄົວ ມສ ນ້ຳພຸນ ນຳພາໂດຍ ອັນນີ້ກໍແມ່ນຫົວໜ້າ ຫົວໜ້າຫຍັງວະ? ນອນຊອຍໝາກຫຸ່ງ. ເອີ ຊອຍໝາກຫຸ່ງ. ຈ້າ. ເດີ ພໍ່ແມ່ພີ່ນ້ອງເດີ. ເອົ້າ ມັນຄືວ່າບໍ່ຊັດລະ? ໂອເຄ ໂອເຄ ໂອ້ ຕາແສບຂະໜາດເນາະ. ແມ່ຊີມໄດ້ໄໝ? ໄກ່ FC ຊີມລະ. ໂອ້ ຂອບໃຈເດີ ຂອບໃຈ ຂອບໃຈ. ຕັກແກງ ມາເດີພີ່ນ້ອງ. ອັນນີ້ເລຂາສາວໜຸ່ມເຮົາມາຝາກອັນນີ້ເນາະ ເລຂາສາວໜຸ່ມໂຮງຮຽນເຮົານະ ປະກອບສ່ວນ ປະກອບສ່ວນແລ້ວ. ດີ ສະບາຍດີ ຈານອຳນວຍເດ້ນີ້ ນາງເອກເກົ່າປະຈຳໂຮງຮຽນນີ້ນະ ດຽວນີ້ກໍເປັນນາງເອກຢູ່ເນາະ ໝໍລຳເນາະ ນາງເອກໝໍລຳ. ເນີ້ຍ ຢູ່ກັບບັກຍຸດເນີ້ຍ ເພິ່ນໂທຫາແລ້ວ ເພິ່ນໂທຫາແລ້ວ. ເດີພີ່ນ້ອງເດີ ໜ້າແຊບເອົາ ໃຫ້ເຮົາຫວາ? ໂອ້ ຂອບໃຈ ຂອບໃຈ ແມ່ກິນເຂົ້າ ຂອບໃຈ ຕຳຈີນແມ່. ຫິບຂາໄດ້ໄໝ ອາຈານສວນກໍໄດ້. ມັນບໍ່ເປັນຫຍັງ ມັນບໍ່ໄດ້ເບັງ ມັນນ້ອຍ. ຖາມຕື່ມກ່ອນ ນັ່ງນີ້ຄືວ່ານັ່ງອາແທ້ຫວາ? ໂອ້ຍ ຂອງໃຫຍ່ ເນາະ ຂອງໃຫຍ່ ໂອ້ ຂອງໃຫຍ່ລະນັ່ງອາ ນັ່ງຫິບໄດ້ ຫິບບໍ່ໄດ້ເລີຍນະ ເພາະວ່າມັນຄາ ຄາຂອງ. ພໍລະດາ 84 ໂລ ລະເຫຼືອນັ່ງ 4 ໂລ ແມ່ນຂອງລ້ວນໆ. ໝ້ອຍອີກ 2 ໂລ. ອອກແລ້ວ ອັນ ພາອອຍແດ່ ຖ່າຍຄລິບ ເພິ່ນບອກວ່າໃຫ້ເວົ້າ ບໍ່ ຕ້ອງເອົາແຕ່ຄລິບ ຕັດອອກເອົາ ເວລາໄດ້ອັນນັ້ນດີເດ້ ຕ້ອງເວົ້າກັນບາງຄົນ ກໍດຽວຕັດຕໍ່ອອກ ຕັດອອກ ໜ້ອຍ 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 ລອງໄວ້ ເວົ້າຄືຫົວໜ້າສະຫວັງຫັ້ນເນາະ ເຂົາໄດ້ຈະເຮືອດຽວມື້ຄືນ ຄາໄວ້ ປັກ ປາບໍ່ໄດ້ເດ້. ອັນວ່າຍັງໄດ້ກໍເຮືອສອງເຮືອສາມເຮືອ ເຂົາໄດ້ເຮືອດຽວຄາໄວ້ໝົດຄືນວ່າ. ດູມາສອນນຳຮຸ່ນເຮົາ ຄູອາຈານນະ ຄືວ່າມີຄວາມສາມັກຄີກັນຫຼາຍນີ້ ເວລາມີການມີງານກໍຈະແຕ່ງກິນຊຸມກັນແບບນີ້ ບໍ່ໄດ້ຊື້ຂອງກິນທາງນອກເລີຍ ແຕ່ງຊຸມກັນ ມີຄວາມສາມັກຄີກັນ. ຫົວໜ້າຄົວໄດ໋ນີ້ ຫົວໜ້າຄົວໄດ໋ນີ້ ມີເຊນ ມີແມ່ຄົວ. ອັນນີ້ກໍຢູທູບເບີເດ້ນີ້ ຈານດອກອໍ ຊ່ອງວ່າແນວໃດເກາະ? ຊ່ອງດອກອໍສາວລາວເດີ. ບໍ່ ໂຕນີ້ກໍຊິຊ່ອງໃໝ່ຫຍັງ? ໂຕນີ້ບໍ່ ບໍ່ ຂອງອ້າຍນີ້ເປັນຊ່ອງໃໝ່ຫຍັງ? ເຈົ້ານີ້ຊ່ອງໃໝ່ບໍ່? ແມ່ນ ເຮັດຊ່ອງໃໝ່ແລ້ວ. ແທນເດ້ເນາະ ແທນ ຊື້ແມ່ ຊື້ແມ່ ໂອ້ ໝອມ ຄອບຄົວເອົາໃຫ້ຊີມນະ. ຄັນເພິ່ນບໍ່ໃຫ້ຊີມກໍຈະບໍ່ໄດ້ຊີມເລີຍນີ້ ເຫັນບໍ່? ໂອ້ຍ ກົນອັນນັ້ນ ແຊບໄດ໋ ກົນ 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 ຢ່າເວົ້າມັນ ເອົາກັນແຮ່ສະກົນເດີ ບັດກ່ອນເຫັນແຕ່ກົນອອກມາ. ແລ້ວອັນນີ້ເຂົາເອີ້ນວ່າຫຍັງເກາະ? ໄກ່ອົບຫວາ? ອົບໄກ່ ບໍ່ແມ່ນໄກ່ປີ້ງເນາະ ແຊບ ແຊບຫຼາຍ. ອ້າວ ຈານຄຳຍຶງ ຄືວ່າເຈົ້າ ໂອ້ຍ ກອງໜ້າຫວາ? ເຫັນຕົວໃດ? ແມ່ນວ່າງາມຫຼາຍເນາະ. ອັນນີ້ແມ່ນໜ່ວຍງານເຊັດຖ້ວຍ ກໍມີຄູອາຈານຄືກັນ ຢູ່ມະສອນພຸ້ນ ຢູ່ມະສອນພຸ້ນນີ້ ເວລາແຕ່ງກິນນີ້ ສາມັກຄີກັນສຸດເລີຍ ຈະແບ່ງໜ້າທີ່ກັນໄປ. ອັນນີ້ເປັນຈານບົວສະຫວັດ ຈານແມ່ລິນທອງ ຄົນງາມ ຄົນງາມ ມີແຕ່ຄົນງາມ ຄົນງາມໆ ຄົນງາມເກົ່າ ງາມໃໝ່. ຕອນສະໄໝເປັນສາວກໍຄືວ່າອັນດັບໜຶ່ງຫັ້ນແຫຼະ ຖ້າສູ້ໄດ້ແຫຼະ ອັນຄວາມດື້ນະ. ໂອ້ ມາແລ້ວ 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 ອາລົມຍັງອາລົມເດີ ບໍ່ຕ້ອງທວງ ອາລົມຍັງອາລົມເດີ. ຄືດຽວມາ ຄືດຽວນັ່ງຢູ່ທາງໜ້າ ຄືວ່າບັງໜ້າບັງຕາເນາະ. ຢ່າອາເດີ ຢ່າ. ຄືໃກ້ບ້ານເຮົາ. ເອຟເຟັກນະ ທີ່ທຳສາດເອົາ ແລ້ວກໍ ນີ້ຫົວນັ້ນນະ ເປັນທຳມະຊາດລົງໂຫດເລີຍນະ. ສວຍມາກ ສວຍມາກ. ຂອງໃຜ? ອໍ ຈັກເບິ່ງຫວາ ບັນທຶກຢູ່ກ່ອນຫຍັງ? ຢູ່. ໂອ້ ເນາະ ໃບງໍ ບໍ່ໄດ້ເຮັດໃຫ້ເນາະ. ບໍ່ເລື່ອງລະນີ້. ໂອເຄ ໂອເຄ ຂອບໃຈ. ຕອນນີ້ຄູອາຈານກະກຽມເອົາອາຫານຂຶ້ນໂຕະໄດ້ຍັງ. ນີ້ກະພາບບັນຍາກາດສິດເກົ່າ ສິດເກົ່າກັບຄູອາຈານເພິ່ນຊິຖ່າຍຮູບລວມຫວາ. ໄດ້ ເອົາໄປແຊກັນເນາະ ມາເນາະ. ໃຫ້ບັງໄປບໍ່? ຖ້າຈັກໄດ້ພາບຄົມຊັດແທ້ ຢາກໃຫ້ໄປອັນເດີ່ນພຸ້ນ ຈະໄດ້ສັດໄປເດີ່ນນະ ເຮົາບໍ່ອາໄສເອົາໂຕນັ້ນກໍໄດ້. ອັນນີ້ໃຫ້ເປັນວິດີໂອເດີ ນີ້ນະເດີ ບັນທຶກວິດີໂອຍາວເລີຍ. ໄປເດີ່ນນີ້ຈະໄດ້ໝົດ ຕັດດີ. ໂອ້ ແມ່ນແທ້ ລືມ ຍາວເລີຍເນາະ. ໄດ້ບັນເລງກ່ອນບັດນີ້. ກົດວ່າມັນໄດ້ຫຍັງ ຍາມໃດກໍຍາມບໍ່ໄດ້ຈັກເທື່ອ. ມາ ແມ່ນໆ ແລ້ວຖ່າຍນະ ໄປແຕ່ວິດີໂອຢ່າງດຽວນະ ເພາະວ່າບໍ່ໄດ້ຈັບກ້ອງມານຳ. ໂອ້ ເພິ່ນມາຖ່າຍຢູ່ກາງເດີ່ນຕໍ່ນີ້ ເພາະວ່າຄູອາຈານກັບສິດເກົ່າເພິ່ນ. ຢຸດຖ່າຍກ້ອງງາມໆ ແປັບໜຶ່ງເດີ. ເຈ້ຍ ມີແຕ່ຮູບງາມໆເລີຍນະ ເບິ່ງຢູ່ກ້ອງນີ້ ເບິ່ງຢູ່ກ້ອງນີ້ມີແຕ່ຮູບງາມໆເລີຍນະ. ເອົາ ຜູ້ໃດກ້ອງ ຜູ້ໃດສັດລະ ມາຊິຖ່າຍໃຫ້. ກ້ອງຜູ້ໃດສັດ ເອົາມາຊິຖ່າຍໃຫ້. ຊຳຊຸງນີ້ ບໍ່ແຫ້ງແລ້ວຕົວນີ້ ຍໍເລີຍ. ຈັດເອົາຄູ່ຟ້ອນຂວັນໃຈໃນລອບນີ້ ຂໍເຊີນ ເອົາ ຂໍເຊີນໄດ້ທ່ານອາຈານສົມພົງ ອາຈານສົມຫວັງ ອາຈານສົມໝາຍ ຫຼືວ່າ ເວົ້າກັນຫຍໍ້ໆວ່າອາຈານສາມ ສ ສາມ ສ ຂໍເຊີນເດີ ຂໍເຊີນເດີ. ເອົາ ນັກຮ້ອງກໍຄືທັງສິດເກົ່າ ກໍຄືນັກຮຽນເກົ່າ ຫຼືວ່າອາຈານໝັ້ນເນາະ. ເອົາ ນ້ອງຊາຍຄຳໝັ້ນເພິ່ນຈະມາປອບສວນຄຳກວນສຽງເພງເນາະ. ເອົາ ມ່ວນຊື່ນເດີ. ຖ້າຮ້ອງບໍ່ຈົບກໍຂໍອະໄພນຳເດີ ແຕ່ວ່າຄຳສຸພາສິດເດີ. ຢ່າລືມແກ້ວເດີ ພໍແລ້ວ. ຂໍອະໄພເດີ ເພາະວ່າສຽງມັນຫຼຸດທີລະເພັດໜ້ອຍດຽວນະ ເຮົາມາຟັງກັນເນາະ ຂອບຄຸນຫຼາຍເດີ ຂໍເຊີນເດີ ທາງພໍ່ອາຈານມາສອນມາເດີ ກ່ຽວມາ ກ່ຽວມາເອື້ອຍ ກ່ຽວມາເດີ ກ່ຽວມາ ກ່ຽວມາ ໃຫ້ມັນເຫຼືອເນາະ ໂອ້ ຄວາມຮັກຄວາມແພງຢູ່ເນາະ ຮັລໂຫຼ ວັນນີ້ດີໃຈຫຼາຍເນາະ ທີ່ມາເຫັນບັນດາຮອດນີ້ຮອດຫົວຂອງສິດເກົ່າ ແລ້ວສິດເກົ່ານຳເສື້ອສີຂຽວ ບັນດາສິດເກົ່າ ສ່ວນເສື້ອເປັນ ເສື້ອຂຽວທີ່ຮັກໃຫ້ຟັງເນາະ ເອົາ ຂໍເຊີນທຸກທ່ານ ເຊີນ ຄົນຊື່ອາຈານເນາະ. ມາແລ້ວຫຼາຍໆ ບໍ່ເຄີຍສົນໃຈ ບໍ່ເຄີຍຮັກໃຜ ໂດນຫົວໃຈ ເສື້ອແດງເສື້ອເຫຼືອງ ກໍມີຄົນຮູ້ ບໍ່ອາຍ ບໍ່ເຄີຍອາໄລ ບໍ່ເຄີຍໄປປານ ກໍຜູ້ຍິງຄົນໃສ່ເສື້ອຂຽວ ຫົວໃຈນ້ອງດຽວ ກັບເສື້ອຂຽວ ນັ້ນຄືຜູ້ຟັງ ຄິດເຖິງຮອຍຍິ້ມຫວານໆ ຄິດເຖິງສາບານບໍ່ທັນ ສາບຊົ່ວສີບັນ ຮັກດຽວແນ່ນອນ ເປີດວິທະຍຸ